ໝູ່ ຄວາມດີໝູ່. ໄປລະຄອນໄປຫຍັງກໍມີແຕ່ກູໄປນຳເຂົາ ໄປນຳຄົນອື່ນ ໄປນຳປູ່ພາໄປເທື່ອໜຶ່ງ ອູດວງນະ ພາໄປລະຄອນ ລາວພາກູໄປສະຫວັນເທົ່ານັ້ນແຫຼະ. ໄປສະຫວັນກໍກັບປູ່ອີກ ປູ່ເປັນຜູ້ໄປເບິ່ງ ໃສ່ປູ່. ໄປສະຫວັນ ບັກໄຊຍັງນ້ອຍ ກຳລັງຮຽນເວົ້າເປັນ ບັກໄຊ ແລ້ວໄປເຮັດເສື້ອໃຫ້ມັນບ້ານນາຫວ່າງ ຈັກບັກອີ່ສັງ ກູຈັກເລີຍ ເທົ່າປານນີ້ ເຮັດເສື້ອຍັງນ້ອຍ ກູເລີຍແຮງໃຫ້ມັນ. ບັກອັນນັ້ນກໍເວົ້າເປັນ ບັກໄຊກໍໄປເວົ້າເປັນ. ທຸກແຕ່ໃດ ທຸກຍັງໃສ່ ໄປລະຄອນໄປນອນກາງຄືນເລີຍ ກັບແມ່ ໄປກັບຜູ້ດຽວເນາະ ໄປລະຄອນ. ບັດນີ້ອັນ ເຂົາໃສ່ເລືອດມັນຫັ້ນນະ ແລ້ວກະເຂົາອັນ ເດັກນ້ອຍມັນໄຂ້ບໍ່ຄືກັນເນາະ ບາງຄົນເຂົາຊິໃສ່ນ້ຳແຂງ ສົມບັດເອງໄດ້ໃສ່ຫົວນະ. ກູລະຄິດວ່າ ເອົ້າ ລູກກູເຂົາຄືບໍ່ມາໃສ່ໃຫ້ ກູວ່ານີ້ ເຂົາລະວ່າ ໂອ້ ມັນໄຂ້ຄົນລະໄຂ້ ເຂົາເວົ້າຫາ ອັນນັ້ນມັນຂຶ້ນຫົວ ເຂົາເວົ້າຫາ ມັນຈະເຈັບທ້ອງ ລົງລຳໄສ້ ໄປຄລີນິກຢູ່ທ່າແຂກ. ໄປຄລີນິກທ່າແຂກ ໝໍມັນວ່າເປັນ ບັກໄຊເປັນຕັບໃຫຍ່ ປິ້ວ ໂຕເກືອບຕາຍ ແຕ່ເປັນເລີຍ ຕໍ່ໄປເລີຍ ໄອ້ສົມບັດພາໄປລະຄອນ ໄປເໝົາເຮືອເຂົາລະ 700 ບາດ. ປົກກະຕິອາບນ້ຳຊິອາບອຸ່ນ ບໍ່ແມ່ນອຸ່ນນ້ຳ. ເຮົາບໍ່ໄດ້ແພງບໍ່ມີໃສ່ເດ້ ໂອ້ ມັນນະ ອາບນ້ຳບໍ່ໄດ້ແພງ. ຄັນມື້ຟັງອົບອຸ່ນເອົາ ມີລົມມີເວົ້າ ມັນກະດຸ ມັນກະມີຈິດໄດ໋. ກໍເວົ້າກະຫຼົງເຂົາເດັກນ້ອຍ ເຂົາກະຕິດ ນີ້ຄືເດັກນ້ອຍນີ້ແຫຼະ ກັບພໍ່ເຂົາກະອ້ອຍ ມັນກະເປັນກັນເອງໄດ້ ມັນກະລົມກັນໄດ້ ເຂົາກະຍັງເວົ້າ ລາວມີແຕ່ຄວາມອົບອຸ່ນກະແມ່ນ ລາວມີເຍື່ອຊົນ ເວົ້າອ້ອຍເວົ້ານີ້ແລ້ວກະຈົບ ມັນຕ່າງລຸງຫຼັງເດີ ລຸງຫຼັງຄືອ້ອຍໄດ້ ອ້ອຍລູກ ມາຍອງລູກ ເວົ້າອ້ອຍ ລາວບໍ່ຮ້າຍແຕ່ລາວບໍ່ສຸ